ສະບາຍດີບັນດາທ່ານທີ່ຮັບຊົມຮັບຟັງທັງຫຼາຍ. ມື້ນີ້ຂ້າພະເຈົ້າຂໍອະນຸຍາດນຳສະເໜີວຽກງານການບັນຊີສຳລັບຈຸລະວິສາຫະກິດຕອນທີ 3. ໃນຕອນທີ 3 ນີ້ ຈະສະເໜີຫຼັກການກ່ຽວກັບວິທີການບັນທຶກບັນຊີລາຍຮັບ ແລະ ລາຍຈ່າຍ, ການສະຫຼຸບລາຍງານ, ເອກະສານທີ່ຈະຕ້ອງລາຍງານ ແລະ ແບບຟອມປຶ້ມບັນຊີປະຈຳວັນ, ພ້ອມທັງແບບຟອມເອກະສານລາຍງານການເງິນ. ຕໍ່ໄປຂ້າພະເຈົ້າຂໍອະນຸຍາດເຂົ້າຫາບົດຮຽນ. 2.6 ວິທີການບັນທຶກບັນຊີ. ຂໍ້ທີ 1 ນ້ອຍ ການບັນທຶກບັນຊີລາຍຮັບ. ເວລາໄດ້ຮັບເງິນສົດ ຫຼື ເງິນຝາກຈາກການຂາຍສິນຄ້າ, ຂາຍຜະລິດຕະພັນ, ຂາຍຊັບສິນ, ຈາກການກູ້ຢືມເງິນ ຫຼື ການບໍລິການຕ່າງໆ, ໃຫ້ບັນທຶກບັນຊີຕາມເລກທີ, ວັນທີ, ເນື້ອໃນການຮັບ ແລະ ມູນຄ່າໃນໃບເກັບເງິນ ເຂົ້າປຶ້ມບັນຊີປະຈຳວັນ ຄັງເງິນສົດລວມ ໃຫ້ຖືກຕາມລຳດັບ ແລະ ເວລາໃນການເກີດຂຶ້ນເປັນແຕ່ລະວັນ. ອັນນີ້ກໍໝາຍຄວາມວ່າ ເອົາລາຍການວັນທີ 1 ກໍບັນທຶກກ່ອນວັນທີ 2 ຫັ້ນແຫຼະ, ວັນທີ 2 ກໍຕ້ອງໄດ້ບັນທຶກກ່ອນວັນທີ 3, ເດືອນ 1 ກໍຕ້ອງບັນທຶກກ່ອນເດືອນທີ 2 ເປັນລັກສະນະນັ້ນ. ຂໍ້ທີ 2 ການບັນທຶກລາຍຈ່າຍ ກໍລັກສະນະເຊັ່ນດຽວກັນ ກໍຕ້ອງໄດ້ບັນທຶກຕາມລຳດັບເນາະ. ອັນນີ້ກໍສະແດງເຖິງວ່າເວລາທີ່ມີການຈ່າຍເງິນສົດ ຫຼື ເງິນຝາກ ເພື່ອເປັນຕົ້ນທຶນການຂາຍ ຫຼື ການບໍລິການຕ່າງໆ ໃຫ້ບັນທຶກບັນຊີຕາມເລກທີ, ວັນທີ, ເດືອນປີ, ເນື້ອໃນທີ່ໄດ້ຈ່າຍເງິນ ແລະ ມູນຄ່າໃນໃບເກັບເງິນ ເຂົ້າປຶ້ມບັນຊີປະຈຳວັນ ຄັງເງິນສົດລວມ ໃຫ້ຖືກຕ້ອງຕາມລຳດັບ ເຊັ່ນດຽວກັນກັບລາຍຮັບ. 2.7 ການສະຫຼຸບລາຍງານ. ການສະຫຼຸບລາຍງານ ໃນທ້າຍເດືອນ, ງວດ ແລະ ທ້າຍປີ ຕ້ອງມີການສະຫຼຸບບັນຊີ ແລະ ລາຍງານເຈົ້າໜ້າທີ່ບັນຊີ ແລະ ເຈົ້າໜ້າທີ່ສ່ວຍສາອາກອນ ຕາມວັນເວລາທີ່ພາກສ່ວນກ່ຽວຂ້ອງໄດ້ກຳນົດໄວ້. ເອກະສານລາຍງານທີ່ຈະຕ້ອງລາຍງານປະກອບມີ: ໜຶ່ງ ປຶ້ມບັນຊີປະຈຳວັນ ຄັງເງິນສົດລວມ, ອັນນີ້ກໍສະຫຼຸບເປັນເດືອນນະ ເພື່ອສົ່ງເຈົ້າໜ້າທີ່ທີ່ກ່ຽວຂ້ອງ. ເອກະສານລາຍງານການເງິນເນາະ, ໃບລາຍງານການຮັບ ການຈ່າຍ ກໍສະແດງເຖິງວ່າລາຍຮັບລາຍຈ່າຍຫັ້ນແຫຼະ, ແຕ່ວ່າມັນຕິດພັນກັນກັບການວ່າຮັບ ກໍແມ່ນຮັບເງິນສົດ, ໄດ້ຮັບເງິນສົດຈຶ່ງຄ່ອຍຖືເປັນລາຍຮັບ, ອັນວ່າຈ່າຍກໍໄດ້ຈ່າຍເງິນສົດ ຈຶ່ງຄ່ອຍຖືວ່າເປັນລາຍຈ່າຍເນາະ. ເວົ້າຄືນອີກ, ຄຳວ່າເງິນສົດຢູ່ໃນທີ່ນີ້ກໍລວມທັງເງິນສົດໃນຄັງ ແລະ ກໍເງິນສົດທີ່ຝາກທະນາຄານ. ສາມ ເອກະສານຊ້ອນທ້າຍທີ່ກ່ຽວຂ້ອງເນາະ ມີຫຍັງແດ່? ເຊັ່ນວ່າ ຕາຕະລາງຕິດຕາມໜີ້ຕ້ອງຮັບ, ຕາຕະລາງຕິດຕາມໜີ້ຕ້ອງສົ່ງ, ຕາຕະລາງຕິດຕາມຊັບສົມບັດຄົງທີ່ເນາະ. ຖ້າວ່າຫາກວ່າມີຈຳນວນຂ້ອນຂ້າງເອົາຫຼາຍ, ແຕ່ກໍຄືວ່າລະ ຫຼາຍຢູ່, ແຕ່ວ່າໃນເງື່ອນໄຂແລະຍັງແມ່ນຈຸລະວິສາຫະກິດເນາະ. ກໍເພື່ອຫຍັງ? ເພື່ອອະທິບາຍຊີ້ແຈງໃຫ້ເຈົ້າໜ້າທີ່ທີ່ກ່ຽວຂ້ອງຫັ້ນ ໃຫ້ເວລາຊັກຖາມ. ອັນທີສີ່ ອັນນີ້ກໍຂາດບໍ່ໄດ້ ໃບແຈ້ງເສຍພັນທະທີ່ຜ່ານມາ ວ່າເຮົາໄດ້ຈ່າຍຄືແນວໃດແລ້ວ, ຈ່າຍເກີນບໍ ຫຼືຈ່າຍຫຼຸດ ຫຼືວ່າຈ່າຍແນວໃດນະ, ຈ່າຍນອກຕາມການແນະນຳແນວໃດ ກໍຕ້ອງໄດ້ຊີ້ແຈງວ່າຈ່າຍຜ່ານມາວັນທີເທົ່າໃດ ຖືກຕ້ອງບໍ່. ອັນນີ້ກໍເປັນຕົວທີ່ສຳຄັນທີ່ສຸດທີ່ວິສາຫະກິດຕ້ອງໄດ້ກະກຽມນະ. ອັນຊິວ່າແລ້ວກໍໜຶ່ງ ສອງ ສີ່ຫັ້ນແຫຼະ. ຖ້າຫາກວ່າອັນທີສາມບໍ່ມີຄວາມຈຳເປັນຕ້ອງໄດ້ອະທິບາຍ, ໜຶ່ງ ສອງ ສີ່ ຖືວ່າ ຕ້ອງໄດ້ລາຍງານທຸກໆເດືອນລະຕາມກົດໝາຍເນາະ ແລະເປັນງວດ ແລະເປັນປີອີກ. ເຮົາມາເບິ່ງແບບຟອມປຶ້ມບັນຊີປະຈຳວັນນະ ປຶ້ມບັນຊີປະຈຳວັນ ຄັງເງິນສົດລວມປະຈຳເດືອນ ອັນນີ້ນະ ອັນນີ້ເປັນປະຈຳເດືອນ ຫຼືວ່າຊິເຮັດເປັນປະຈຳງວດກໍໄດ້ນະ ຊິເປັນຮູບຮ່າງໜ້າຕາເປັນຢ່າງນີ້. ທັງໝົດກໍຊິມີຢູ່ສາມສ່ວນໃຫຍ່. ສ່ວນທີໜຶ່ງນີ້ກໍສະແດງເຖິງລາຍລະອຽດການເຄື່ອນໄຫວຫັ້ນນະ ເຊັ່ນວ່າວັນເດືອນປີໃດ ເລກທີຫຍັງ ເນື້ອໃນມັນແມ່ນຫຍັງ ຂາຍສິນຄ້າບໍ ຫຼືວ່າຂາຍຜະລິດຕະພັນ ຫຼືວ່າລາຍຮັບຄ່ານາຍໜ້າ ຄັນວ່າເປັນລາຍຈ່າຍ ກໍລາຍຈ່າຍຫຍັງຊະ. ອັນນີ້ເປັນສ່ວນທີໜຶ່ງ. ໃນສ່ວນທີໜຶ່ງນີ້ກໍປະກອບດ້ວຍຕື່ມອີກກໍຄືລະຫັດກຸ່ມຫັ້ນນະ ທີ່ເຮົາເວົ້າກັນເມື່ອກ່ອນ ກໍ 0 ກໍແມ່ນຖືວ່າເປັນລາຍຮັບນະ. ສ່ວນທີສອງແມ່ນການຕິດຕາມເງິນສົດ ກໍຄືເວົ້າແຫຼະ ເງິນສົດຢູ່ໃນທີ່ນີ້ກໍມີທັງເງິນສົດໃນກຳມື ແລະກໍເງິນຢູ່ທະນາຄານ ກໍສະແດງເຖິງມີທັງຮັບ ແລະກໍຈ່າຍອອກເນາະ. ເງິນຢູ່ທະນາຄານຄືກັນ ກໍຮັບ ແລະກໍຈ່າຍອອກນະ ກໍເປັນສ່ວນທີສອງ. ບາດນີ້ສ່ວນທີສາມກໍການຈັດສັນລາຍການ ກໍສະແດງເຖິງລາຍຮັບລາຍຈ່າຍຫັ້ນແຫຼະ ກໍໄດ້ແຍກອອກເປັນສອງອັນ. ອັນທີໜຶ່ງກໍລາຍການໃນກິດຈະກຳປົກກະຕິ ລາຍການທີ່ເຮົາຂຽນໄວ້ຢູ່ໃນໃບທະບຽນວິສາຫະກິດ ແລະວ່າເຮົາຊິເຮັດຫຍັງ ຂຶ້ນທະບຽນເພື່ອເຮັດຫຍັງເນາະ. ລາຍການນອກກິດຈະການປົກກະຕິກໍເປັນລາຍການບັງເອີນທີ່ເກີດຂຶ້ນນັ້ນແຫຼະເນາະ ແມ່ນເຮົາມາໃສ່ຢູ່ໃນເບື້ອງນີ້ວ່າຊັ້ນເນາະ ສະແດງເປັນມີທັງຮັບທັງຈ່າຍພ້ອມ. ພ້ອມດຽວກັນນັ້ນ ເບິດເດືອນເຮົາກໍຕ້ອງໄດ້ສະຫຼຸບເນາະ ຫຼືວ່າຖ້າມີຫຼາຍກໍມື້ໜຶ່ງເຮົາກໍຕ້ອງສະຫຼຸບເນາະ. ແຕ່ວ່າສະຫຼຸບເປັນເດືອນ ກໍແຖວທີໜຶ່ງນີ້ກໍລວມຍອດລາຍການເຄື່ອນໄຫວໃນເດືອນນະ ກໍຊິບວກກັນລົງມາ ສຸດທ້າຍເຮົາກໍຊິໄດ້ຍອດເຫຼືອເງິນສົດໃນເດືອນ ເອົາຮັບເຂົ້າລົບຈ່າຍອອກ ຝາກກໍເຊັ່ນດຽວກັນ ກໍຊິສະແດງໃຫ້ເຫັນຢູ່ໃນນີ້. ຂໍ້ທີເກົ້ານີ້ ກໍບາງເທື່ອກໍຊິເປັນຄ່າບວກ ບາງເທື່ອກໍຊິເປັນຄ່າລົບ. ກໍແນ່ນອນແລ້ວ ຄັນວ່າເປັນຄ່າລົບ ກໍສະແດງວ່າຍອດຍົກມາເຮົາມີຈຳນວນເງິນຄ່ອນຂ້າງຫຼາຍ. ອັນດັບທີ 11 ນີ້ ເງິນຝາກກໍລັກສະນະຄືກັນ. ບັດນີ້ມາເບິ່ງເລື່ອງລາຍຮັບລາຍຈ່າຍນະ ການຈັດສັນລາຍການ ກໍສະແດງໃຫ້ເຫັນລາຍຮັບລົບໃຫ້ລາຍຈ່າຍ ອອກມາຄືແນວໃດ ອາດຈະຕິດບວກຕິດລົບແຫຼະ ຄືເວົ້າໃນຕົວຈິງນະ. ນອກກິດຈະກຳຄືກັນ ສຸດທ້າຍເຮົາກໍໄດ້ອັນລວມນະ 17 ນີ້ແມ່ນອັນລວມນະ. ສ່ວນລວມຍອດທ້າຍເດືອນ ເຫຼືອທ້າຍເດືອນນະ ສະແດງໃຫ້ເຫັນຄືແນວນີ້. ອັນນີ້ແມ່ນແບບຟອມປຶ້ມບັນຊີປະຈຳວັນ ລາຍລະອຽດເຮົາຊິມີຕົວຢ່າງນະ ມີຕົວເລກເຂົ້າໄປແລ້ວ ຊິໄດ້ອະທິບາຍຕື່ມໃຫ້ຊັດເຈນກວ່ານີ້ຕື່ມ. ມາເບິ່ງແບບຟອມເອກະສານລາຍງານການເງິນ ກະປະຈຳເດືອນ. ອັນນີ້ເປັນປະຈຳເດືອນ ປະຈຳເດືອນນີ້ກໍຕ້ອງໄດ້ສະແດງໃຫ້ເຫັນນະ ສະສົມຮອດທ້າຍເດືອນຜ່ານມານະ ສະສົມຜ່ານມາ ຮອດທ້າຍເດືອນຜ່ານມາ ຫຼືວ່າຕົ້ນເດືອນນີ້ ແລ້ວກໍເກີດຂຶ້ນໃນເດືອນ ແລະສຸດທ້າຍກໍເອົາສອງອັນນີ້ບວກກັນມາເປັນລວມຍອດຮອດທ້າຍເດືອນ. ອັນນີ້ສະແດງເຖິງເປັນລັກສະນະປະຈຳເດືອນນະ. ໃນນີ້ກໍຊິໄດ້ແບ່ງອອກເປັນຢູ່ນະ ໜຶ່ງກໍແມ່ນລາຍຮັບຈາກກິດຈະການປົກກະຕິ ລວມແມ່ນທີໜຶ່ງ ຮັບເງິນເຂົ້າກໍຊິແມ່ນ 70 ບັນຊີ 70 ຂາຍສິນຄ້າ ຂາຍຜະລິດຕະພັນ ຂາຍການບໍລິການນະ. ແລະສ່ວນທີສອງກໍແມ່ນລວມລາຍຈ່າຍ ຫຼືວ່າຈ່າຍເງິນອອກໃນກິດຈະກຳປົກກະຕິ ເປັນລວມແຫ່ງທີສອງນະ ເຊິ່ງສະແດງໃຫ້ເຫັນວ່າລາຍຮັບ ຫຼືວ່າລາຍການໃນກິດຈະກຳປົກກະຕິອອກມາຄືແນວໃດ. ຫຼັງຈາກນັ້ນ ສີ່ກັບຫ້າກໍຊິເປັນສ່ວນຂອງລາຍການນອກກິດຈະກຳນະ ເປັນຄືແນວໃດນະ. ສຸດທ້າຍເຮົາກໍຊິໄດ້ການເພີ່ມຂຶ້ນຫຼືຫຼຸດລົງຂອງເງິນສົດຫັ້ນແຫຼະ ເວົ້າງ່າຍໆເນາະ ຫຼືວ່າກຳໄລ ຫຼືຂາດທຶນຫັ້ນແຫຼະ ເວົ້າລັກສະນະນັ້ນເນາະ. ອັນນັ້ນແມ່ນການນຳສະເໜີເນາະ ແບບຟອມເອກະສານລາຍງານການເງິນຂອງຫົວໜ່ວຍຈຸລະວິສາຫະກິດ. ກັນຊັ້ນມາຮອດນີ້ເທື່ອໜຶ່ງ ຂ້າພະເຈົ້າກໍຂໍຍຸຕິບົດຮຽນໄວ້ເທົ່ານີ້ກ່ອນ. ກະຄືເວົ້າແລ້ວວ່າ ເນື່ອງຈາກວ່າ ຂໍອະນຸຍາດ ຍັງມີຕື່ມອີກເນາະ ແບບຟອມເອກະສານລາຍງານການເງິນປະຈຳປີເນາະ ອັນນີ້ເປັນສະແດງເຖິງປະຈຳປີນະ ກະລັກສະນະອັນດຽວກັນ ຕ່າງແຕ່ວ່າສະຫຼຸບເປັນປີເນາະ ເກີດຂຶ້ນໃນປີຜ່ານມາມີຄືແນວໃດ ສະແດງໃຫ້ເຫັນຄືແນວນີ້ ອັນນີ້ຖ້າຫາກວ່າສະຫຼຸບເປັນປີເນາະ. ອັນຊັ້ນແລ້ວ ຂ້າພະເຈົ້າກໍຂໍຍຸຕິບົດຮຽນໄວ້ເທົ່ານີ້ກ່ອນນະ ຄ່ອຍມາຕິດຕາມຕອນທີ 4 ຕໍ່ໄປ ກໍເນື່ອງຈາກວ່າໄຟລ໌ທີ່ຈະສົ່ງລົງໃຫ້ໃນກຸ່ມຂອງ WhatsApp ມັນມີຂອບເຂດຈຳກັດ ຊັ້ນຂ້າພະເຈົ້າຈຶ່ງໄດ້ຕັດເປັນຕອນ ເປັນຕອນໄປວ່າຊັ້ນເນາະ. ຊັ້ນມາຮອດນີ້ກໍຂ້າພະເຈົ້າກໍຂໍຂອບໃຈທີ່ບັນດາທ່ານທີ່ໄດ້ຮັບຟັງ ແລະ ຮັບຊົມ.